ວ່າໃຜມາຂຶ້ນມາລົມນີ້ກະໄຂປະຕູໃຫ້ຜູ້ເຖົ້າຜູ້ແກ່ກໍໄດ້ບໍ່ ຫຼືວ່າອາຍຸຫຼາຍກໍໄດ້ບໍ່? ໄດ້ເບິດນະ ບໍ່ມີບັນຫາ. ຫຼືວ່າປະມານນ້ອງຈັກປີຈັ່ງແຕ່ງງານໄດ້ ແບບຄິດວ່ານະ ຫຼືວ່າອີງຕາມຄັນມີແຟນໄວກໍແຕ່ງງານໄວບໍ່? ແມ່ນ. ໂອ້ ພີ່ນ້ອງ ຕອນນີ້ຄືບໍ່ມີເນາະ. ບໍ່ມີ. ຄ່າດອງບໍ່ແພງຕິ ຜູ້ສາວຜູ້ສາວ? ບໍ່ແພງ. ຈັກລ້ານ? ບໍ່ແພງ. ຈັກລ້ານຄ່າດອງນ້ອງສຸກ? 20 20 ລ້ານ. 20 ລ້ານ 20 ລ້ານກີບ ພີ່ນ້ອງເອີຍ. 20 ລ້ານກີບ. ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄກ່ຄົນທຳມາຫາກິນ. ມື້ນີ້ອອກມາຢ້ຽມຢາມຖາມຂ່າວນ້ອງສາວທາງເຜົ່າມັງກອງພີ່ນ້ອງເອີຍ ຄືນ້ອງສຸກ ແລະກໍນ້ອງລຳ. ດົນແລ້ວບໍ່ໄດ້ມາຫານ້ອງໆ ປະມານ 2 ເດືອນ 3 ເດືອນນີ້ແຫຼະ ບໍ່ຮູ້ວ່າສະຖານະ ຫຼືວ່າຊີວິດການເປັນຢູ່ຂອງນ້ອງເປັນແນວໃດ. ຈັກຖ້າເບິ່ງຖ້າຕິດຕາມນຳກັນພີ່ນ້ອງເອີຍ. ມາກັນຢູ່ສາມຄົນ ບ່າວຜູ້ໄທ ແລ້ວກະບ່າວຫຼ້າ ແລະທີມງານສອງຄົນຊິມານຳຫຼັງອີກເພິ່ນວ່າ. ພຸ້ນ ຫາກໍຮອດເຮືອນນ້ອງພີ່ນ້ອງເອີຍ. ເຮືອນນ້ອງສຸກໂຕນີ້ ແລະທາງນັ້ນເພິ່ນເຮັດໃໝ່ພີ່ນ້ອງເອີຍ. ບໍ່ໄດ້ມາດົນແລ້ວ ເພິ່ນເຮັດເຮືອນໃໝ່ ເພາະວ່າແຕ່ກີ້ມີໄມ້ຢູ່ເຕັມຢູ່. ເດ້ ຫຼັງງາມ ຫຼັງໃຫຍ່ເຕີບ ແຕ່ວ່າຍັງບໍ່ໄດ້ອີ່ສັງ ແຕ່ວ່າເຂົາເຈົ້າເຮັດໄປກ່ອນແລ້ວ. ໂອ້ ຖືວ່າພັດທະນາຫຼາຍພີ່ນ້ອງເອີຍ. ເຫຼືອໄປນຳດົນໆເຮົາມາເທື່ອໜຶ່ງບໍ່ ຫຼືວ່າຈັ່ງໃດ? ອັນນີ້ເຮືອນເກົ່າເພິ່ນ ເພິ່ນຖ້າຢູ່ເທິງເຮືອນແລ້ວບາດນີ້ ເຮົາຊິຂຶ້ນຫາກ່ອນ. ເອີນະ ເຮັດຄືຄຽດກັນຊັງກັນນີ້ນະ. ຈັກປີກ່ອນນີ້ ຈັກປີ? 9 ປີ. ອໍ ເປັນຜູ້ສາວເຕັມໂຕແລ້ວບໍ່ນີ້? ລົມຜູ້ບ່າວແລ້ວບໍ່? ແມ່ນ. ໂອ້ ລົມຜູ້ບ່າວແລ້ວ. ມີບໍ່ຜູ້ບ່າວມາລົມນະ? ບໍ່ອຶດບໍ່? ຜູ້ບ່າວທາງໃດມາລົມ? ບໍ່ ສ່ວນຫຼາຍເຂົາມາທາງໃດ? ຜູ້ບ່າວທາງໃດມາ? ບໍ່ຈື່ ບໍ່ຈື່ ຫຼາຍບ້ານເນາະ. ແມ່ນ. ມີບໍ່ທາງຫວຽດນາມ? ທາງອາຊິງ ທາງນີ້ມີບໍ່? ມີກໍມີ. ຢ່າ ຊິໄດ້ພໍ້ຜູ້ບ່າວ ເຈົ້າຈັກປີນະ? 17. 17 ຜູ້ນີ້ 18 ເຈົ້າເປັນເອື້ອຍນີ້ ລື່ນປີໜຶ່ງແນ່ເນາະ. ແມ່ນ. ໂອ້ ກຳລັງເປັນສາວຂຶ້ນໃໝ່ເດີພີ່ນ້ອງເດີ. ງາມເນາະ ງາມ. ສາວຂຶ້ນໃໝ່ ຫຼືສາວຂຶ້ນຕົ້ນໄມ້? ຢ່າຫາຕົວະໄດ້ ຕົວະກັນແຕ່ເຊົ້ານີ້ ເຂົາວ່າບາບນະ. ບໍ່ ບໍ່ໄດ້ຕົວະ ບໍ່ໄດ້ຕົວະເນາະ. ງາມປານນີ້ຊິວ່າບໍ່ມີໃຜມາລົມ. ເອົາຫຍັງມາພິສູດເນາະນີ້ ເອົາແທ່ງ. ຊຸມນ້ອງຄືນັ່ງໃກ້ກັນ ຄືບໍ່ຍອມຫຍັບເຂົ້າອີກ? ຊຸມນ້ອງຊັງກັນບໍ່? ບໍ່. ມາດົນແລ້ວບໍ່ໄດ້ມາຫາເນາະ. ແມ່ນ. ໄດ້ເປັນເດືອນ 2 ເດືອນແລ້ວ. ກວ່າໄປຍັງເນາະ ປະມານ 3 ເດືອນເນາະ ຂອງແທ້ເນາະ. ງາມຂຶ້ນບໍ່ ວ່າໄດ້? ງາມຂຶ້ນ ງາມຂຶ້ນຫຼືງາມລົງ? ນ້ອງສາວລຳແຮງໃຫຍ່ກວ່າເກົ່າພີ່ນ້ອງເອີຍ. ມັນຍັງໃຫຍ່ນະ. ນ້ອງສາວສຸກກໍແຮງໃຫຍ່ກວ່າເກົ່າອີກ ໃຫຍ່ກວ່າເກົ່າພີ່ນ້ອງເອີຍ. ບໍ່ ຂ້ອຍຈ່ອຍລົງ ຈ່ອຍລົງ ຈ່ອຍລົງ. ແມ່ນ. ບໍ່ ເພິ່ນໃຫຍ່ເລີຍ ບໍ່ໄດ້ຈ່ອຍເລີຍເນາະ. ເບິດວຽກເບິດງານລະສອງຄົນນີ້ ມາຄຸຍຜູ້ສາວແຕ່ເຊົ້າແທ້. ມາຫາຜູ້ສາວ ດົນແລ້ວບໍ່ໄດ້ມາຫານ້ອງໆ. ໂອ້ ດົນແຫຼະ ດົນແລ້ວແຫຼະ. ຈັກເດືອນແລ້ວກໍ? 2-3 ເດືອນແລ້ວ 2-3 ເດືອນ ປະມານນັ້ນແຫຼະ. ໂອ້ ເຂົາເຈົ້າບໍ່ໄດ້ຫານ້ອງໆ ບໍ່ໄດ້ໄປຫານ້ອງໆ 2-3 ເດືອນແລ້ວ. ຊຸມເຈົ້າກໍຄິດຮອດເຂົາເຈົ້າຢູ່ບໍ່? ຄິດຮອດ ຄິດຮອດເນາະ. ໂອ້ ນັ້ນ ມີເປີເຊັນຢູ່ເດ້. ເອົາ ຄິດຮອດຢູ່. ເອົາ ບາດນີ້ເພິ່ນກໍຊິມາຫາຄູ່ມື້ ນ້ອງກໍຊິບໍ່ໄດ້ວ່າຫຍັງເນາະ. ຊຸມນ້ອງຊ່ວງນີ້ເປັນແນວໃດ ວ່າງວຽກວ່າງງານບໍ່? ວ່າງ ວ່າງເນາະ. ແລ້ວລະມັນຕອກມັນຕົ້ນນະ ກົນມັນແລ້ວລະ. ແລ້ວ. ເຮັດຫຍັງຊະວຽກປະຈຳວັນດຽວນີ້? ແລ້ວວຽກນີ້ເຮັດຫຍັງ ບໍ່ໄດ້ໄປໃສ? ຢູ່ເຮືອນ. ເປັນຈັ່ງໃດ ຊຸມອ້າຍບໍ່ໄດ້ມາດົນ ສະຖານະຫົວໃຈຈັ່ງໃດ ຍັງວ່າງ ຍັງເປີດໃຫ້ຜູ້ບ່າວລົມຢູ່ບໍ່? ຍັງເປີດ ຍັງວ່າງ ເປີດຄືເກົ່າ. ເປີດຕະຫຼອດ ເປີດຕະຫຼອດເນາະ 24 ຊົ່ວໂມງ. ເອົາ 25 ຊົ່ວໂມງຊະ ຕໍ່ມື້. ພີ່ນ້ອງເອີຍ ນ້ອງໆເພິ່ນກໍຍັງໂສດຢູ່. ສາວນ້ອຍເນາະ ອາຍຸ 17 18 ກຳລັງເປັນສາວງາມໆເລີຍ. ຢ່າບອກເດີ ບໍ່ໄດ້ມາ 2-3 ມື້ນີ້ເອົາຜົວແລ້ວ. ບໍ່ມີໃຜມັກ ບໍ່ເຫຼືອຕິ. ແມ່ນວ່າຢູ່ ປະມານ ຕາມຄວາມຄິດຂອງນ້ອງນີ້ ປະມານດົນສ່ຳໃດຊິແຕ່ງງານ? ອີກ ຍັງດົນບໍ່? ຍັງຈັກປີ ຫຼືວ່າປະມານ ນ້ອງຈັກປີຈັ່ງແຕ່ງງານໄດ້ ແບບຄິດວ່ານະ ຫຼືວ່າອີງຕາມ ຄັນມີແຟນໄວກໍແຕ່ງງານໄວບໍ່? ແມ່ນ. ໂອ້ ພີ່ນ້ອງ ຕອນນີ້ຄືບໍ່ມີເນາະ. ບໍ່ມີ. ຊຸມນ້ອງນອນນຳກັນບໍ່ເນາະ? ນອນນຳກັນ. ນອນຢູ່ໃສ? ສະເພາະກິ່ນຢູ່ ຊຸມນ້ອງນອນເນາະ ກິ່ນຫອມໆ. ຄືຖາມແດ່ ເວລາຜູ້ບ່າວຢາກມາລົມຊຸມເຈົ້າທັງສອງຄົນນີ້ເນາະ ຕ້ອງເຮັດແນວໃດກ່ອນ? ຕ້ອງທັກໄປຫາເຟສບໍ່ ຫຼືວ່າມາລົມຢູ່ເຮືອນນີ້ໄດ້ເລີຍບໍ່ ຫຼືວ່າຈັ່ງໃດ? ມາລົມຢູ່ເຮືອນ. ມາລົມຢູ່ເຮືອນນີ້ໄດ້ເລີຍ. ເຮົາຕ້ອງເອີ້ນຊື່ວ່າຈັ່ງໃດ? ນ້ອງຫຍັງເກາະ? ສຸກ. ນ້ອງສຸກ ນ້ອງສຸກ ລຸກແດ່ ປະມານນີ້ບໍ່? ແມ່ນ. ຊິມາລົມນຳ ແລ້ວເຈົ້າກໍລຸກເລີຍບໍ່? ບາງທີກໍລຸກ ບາງທີກໍຢາກນອນ ບໍ່ໄດ້ລຸກ. ຖ້າ ເຂົາຈັ່ງໃດ ເຂົາຄືຮູ້ຊື່ຊຸມນ້ອງຊະ? ເຂົາໄດ້ເຟສໄດ້ຫຍັງບໍ່? ເຂົາບາງທີກໍມີເຟສ ບາງທີກໍບໍ່ມີ ເຄີຍເຫັນນະ. ອໍ ບາງເທື່ອເຂົາຖາມເນາະ ເຮືອນຫຼັງນັ້ນມີຜູ້ສາວບໍ່ ອີຫຍັງບໍ່ເນາະ. ແບບຄືຊຸມອ້າຍນີ້ຮູ້ຈັກນີ້ ຊຸມອ້າຍຈະມາຫຼິ້ນກາງຄືນກໍໄດ້ບໍ່? ໄດ້. ຊຸມນ້ອງກໍລຸກຢູ່ຕິ? ລຸກ. ລຸກຕະຫຼອດ 25 ຊົ່ວໂມງ. ນ້ອງສຸກບໍ່ຕື່ນເດ້ ເຮັດຈັ່ງໃດບັດນີ້ ມ້າງເຮືອນເລີຍບໍ່? ປະຕູກໍບໍ່ໄດ້ລັອກເດ້ຊັ້ນ ບໍ່ໄດ້ລັອກຕິປະຕູ? ລັອກບໍ່? ຖ້າມາກໍເຄາະປະຕູນີ້ ຄືເຈົ້າກໍອອກມາເປີດໃຫ້ບໍ່ ປະມານນີ້ບໍ່? ແມ່ນ. ອໍ ສຸກໆ ຂໍມາຫຼິ້ນນຳແດ່ມື້ນີ້ ເຈົ້າກໍຕື່ນເນາະ. ປະມານນັ້ນພີ່ນ້ອງເອີຍ. ປົກກະຕິແຕ່ລະມື້ມີຜູ້ບ່າວເພິ່ນມາຫຼິ້ນນຳຕະຫຼອດຢູ່ບໍ່? ເຄີຍມີຕິ ມີຕິ ປົກກະຕິຜູ້ສາວກໍຕ້ອງມີຜູ້ບ່າວມາລົມ ແຕ່ວ່າມີແລ້ວວະ. ກໍມີເປັນແບບ ເປັນຮີດຄອງປະເພນີທຳມະດານະ. ແຕ່ວ່າເລື່ອງແຟນນີ້ມີບໍ່? ບໍ່ມີ. ໂສດ ມີແຕ່ຄົນລົມ ແຕ່ບໍ່ມີຄົນເປັນແຟນເທື່ອເນາະ. ແມ່ນບໍ່? ສາວຫຍັງກ່ອນນີ້ ລືມຊື່ເວີຍ. ສາວລຳ. ສາວລຳ ແມ່ນບໍ່? ນ້ອງລຳ. ອໍ ລຳບັກໃຫຍ່ໆນີ້ ເບິ່ງຊິໄປຊື້ລຳນັ້ນແຫຼະ. ເພາະວ່າລຳກໍລຳໄກ່ຕີ ມັນບໍ່ແມ່ນລຳໄກ່ລາດ ເດີພີ່ນ້ອງ. ສຳລັບຜູ້ໃດຢາກມາລົມມາຄຸຍເນາະ ຜູ້ສາວບ້ານນອກບ້ານນາເນາະ ຂີ່ລົດມາແຕ່ເຮືອນ ແລ້ວກໍມາຮອດເຮືອນລາວ ກໍເຄາະປະຕູສາມບາດເນາະ ກອກໆໆ ແລ້ວກໍສາວສຸກ ສາວສຸກ ຂໍມາລົມນຳແດ່ ລາວກໍຊິເປີດປະຕູ ແລ້ວກໍເຂົ້າໄປລົມຢູ່ໃນເລີຍເນາະ. ເຖິງແມ່ນໜ້າຕາຈະຖືກໃຈບໍ່ຖືກໃຈກໍແລ້ວແຕ່ຄຸຍກັນເນາະ. ຄັນວ່າ ປະມານນັ້ນທຸກຄົນ. ຜູ້ຖືກໃຈນີ້ເປັນແນວໃດ? ດົນບໍ່ລົມກັນ? ຮອດແຈ້ງບໍ່? ບໍ່ ປະມານ 1 ໂມງ. ຮອດ 1 ໂມງ. ແຕ່ຜູ້ບໍ່ຖືກໃຈນີ້ໃຫ້ລົງໄວໆ ຢາກນອນແລ້ວເນາະ. ບໍ່. ຄັນຜູ້ບໍ່ຖືກໃຈປະມານຈັກຊົ່ວໂມງລົມກັນນະ? ໄດ້ບໍ່ຊົ່ວໂມງໜຶ່ງ? ຮອດບໍ່? ຮອດ. ຮອດເນາະ. ໂອ້ ຄັນບໍ່ຖືກໃຈນີ້ຮອດແຈ້ງກໍໄດ້ແມ່ນບໍ່? ເຄີຍລົມຜູ້ບ່າວສອດແຈ້ງບໍ່? ເຄີຍບໍ່? ເຄີຍຕິ? ບໍ່ເຄີຍ. ບໍ່ເຄີຍ ແຕ່ວ່າທ່ຽງຄືນນີ້ເຄີຍເນາະ ຄື 1 ໂມງ 12 ໂມງເຄີຍເນາະ. ເຄີຍ. ທຳມະດາ. 12 ໂມງນີ້ຍັງມີບໍ່ ຜູ້ບ່າວຂຶ້ນມາປຸກມາລົມນຳນີ້ມີບໍ່? ບາງທີກໍມີ. ບາງທີກໍມີເນາະ. ໂອ້ ຕາເຂົາຄືມາ ເລີກ ເມືອແຕ່ບ້ານອື່ນນະ. ເມືອແຕ່ບ້ານອື່ນ ເຂົາຜິດກັນກັບເມຍເຂົາແລ້ວໄປຫາເນາະ. ຢ້ານແມ່ນພີ່ນ້ອງເອີຍ ແຕ່ວ່າຕ້ອງໄດ້ຕື່ນຕະຫຼອດ 24 ຊົ່ວໂມງໄດ໋ເນາະ. ເຂົາມາປະມານ 1 ໂມງ 2 ໂມງ ຊຸມນ້ອງກໍຕື່ນບໍ່? ບໍ່. ບໍ່ຕື່ນ ເນາະ ບ່າວໄກ່. ຖ້າເປັນຜູ້ສາວໃນເມືອງນີ້ ຖ້າເຮົາຊິລົມ ມາລົມງ່າຍໆແບບນີ້ບໍ່ໄດ້ແມ່ນບໍ່? ບໍ່ໄດ້. ເຮົາຕ້ອງຮູ້ຈັກກັບເຂົາ ຕ້ອງໄດ້ແຊັດ ລາຍ ຫຼືວ່າເຟສບຸກເນາະ. ແມ່ນ ຕ້ອງຮູ້ຈັກສ່ວນຕົວ. ແບບຮູ້ຈັກແຄ່ຊື່ເຂົາໃນບ້ານວ່າເຮືອນສາວສຸກຢູ່ໃສ ເຮົາສາມາດຖາມໄດ້ເລີຍ ແລ້ວກໍໄປລົມໄດ້ເລີຍເນາະສາວສຸກ. ແມ່ນ. ວ່າເຮືອນນ້ອງສຸກຢູ່ໃສ ຊິໄປລົມເພິ່ນ ເຂົາເຈົ້າກໍຊິບອກເລີຍແມ່ນບໍ່? ແມ່ນ. ໂອ້ ຫຼືບໍ່ກໍແບບລັກສະນະເຮົາຮູ້ຈັກວ່າເຮືອນຫຼັງໃດມີຜູ້ສາວກໍຂຶ້ນໄດ້ແມ່ນບໍ່? ອໍ ຄືເຮືອນທີ່ ມັນຊິມີເຮືອນສາວໂສດນອນເລີຍແມ່ນບໍ່? ຄືຊຸມເຈົ້າສາວໂສດກໍມານອນສອງຄົນສາມຄົນຢູ່ນີ້ນອນນຳກັນ. ໂອ້ ເປັນອັນນັ້ນເນາະ. ກໍຄັກຢູ່ໄດ໋ບໍ່ລະເອີຍ. ໂອ້ ລົມກັນງ່າຍເນາະ. ແມ່ນ. ລົມກັນງ່າຍ ໄດ້ກັນງ່າຍຢູ່ບໍ່ບັດນີ້? ເອົາກັນງ່າຍ. ໂອ້ຍ ຍາກ ເອົາກັນງ່າຍແຕ່ວ່າແຖວນີ້ກະ ຄ່າດອງບໍ່ແພງຕິ ຜູ້ແສຜູ້ສາວ? ບໍ່ແພງ. ຈັກລ້ານ? ບໍ່ແພງ. ຈັກລ້ານຄ່າດອງນ້ອງສຸກ? 20. 20 ລ້ານ. 20 ລ້ານ 20 ລ້ານກີບພີ່ນ້ອງເອີຍ. 20 ລ້ານກີບ 20 ລ້ານກີບນີ້ຄືມາແຕ່ງເລີຍເນາະ. ງົວຈັກໂຕງົວນະ? ໄດ້ແຕ່ໂຕໜຶ່ງ. ງົວໂຕໜຶ່ງ ເງິນ 20 ລ້ານກີບ ໄກ່ໄດ້ຊະ. ໂອ້ ໃຊ່ ເຂົາເຈົ້າວ່າສາວເຜົ່າລຸ່ມກອງນີ້ຄ່າດອງແພງນີ້ເຂົາວ່າ. ບາງບ້ານຊື່ໆເນາະ ແພງເນາະ. ແມ່ນ. 20 ລ້ານນີ້ຖືວ່າ ຄ່າດອງ 20 ລ້ານນີ້ຖືວ່າບໍ່ແພງເນາະ. ບໍ່ແພງ ປະມານ 30,000 ບາດ. 20 ລ້ານນີ້ມີຫຍັງແດ່ 20 ລ້ານນະ? ມີຫຍັງແດ່? ມີແຕ່ເງິນ 20 ລ້ານແລ້ວບໍ່ນ້ອງ? ງົວຄວາຍບໍ່ມີບໍ່? ມີ. ຄັນແຕ່ງ ສອງຄົນນະ. ທີມງານຊ່ວຍນີ້ແຫຼະ. ຜູ້ບ່າວ ຜູ້ບ່າວ. ຜູ້ບ່າວຄືກັນ. ໂອ້ ຍິ້ມງາມເນາະ ທັງສອງຄົນ ງາມຄົນລະແບບເລີຍ. ອັນນີ້ງາມອີກແບບໜຶ່ງ ອັນນີ້ງາມອີກແບບໜຶ່ງ. ມື້ຄືນນີ້ຊິນ້ອງນອນຈັກໂມງຄືນນີ້ ລົມບ່າວ ມີບໍ່ຄືນນີ້? ຂ້ອຍນອນແຕ່ 7 ໂມງ. ນອນແຕ່ 7 ໂມງ. ແມ່ນ. ເປັນແນວໃດ ໜາວບໍ່ ຫຼືຮ້ອນ? ຂ້ອຍໄປບ້ານເປັນນະ ຂ້ອຍນອນ 12 ໂມງ. ກິນເບຍ. ອັນນັ້ນເນາະ ເຂົາກິນງາ ກິນງາ ກິນງາບ້ານລະປີດ ອ້າຍເຫັນຢູ່ໃນເຟສເຂົາລົງຢູ່. ບໍ່ແມ່ນບໍ່ ນ້ອງໄປນຳນ້ອງສາວອອນ ນ້ອງສາວອອນ ນ້ອງສາວອອນໄປໃສ? ເຂົາກໍໄປຄືກັນ ແຕ່ເຂົາໄປນຳເອື້ອຍ. ເຂົາໄປຂາຍຂະໜົມລະຂາຍຈາມ ຂາຍເຄື່ອງເນາະ. ເຈົ້າກໍຂາຍຂະໜົມບໍ່? ໄປຂາຍ. ຊິນ້ອງໄປກິນງານະ ແບບຕ້ອງໄປກັບຜູ້ບ່າວບໍ່ ຫຼືວ່າບໍ່ມີຜູ້ບ່າວກໍໄປເນາະ? ໄປແບບກັບນ້ອງນະ ແບບເອື້ອຍເອົາຜົວຢູ່ພຸ້ນ. ເອື້ອຍເອົາຜົວຢູ່ພຸ້ນ ແລ້ວໄປຂາຍເຄື່ອງຊ່ອຍເອື້ອຍບໍ່? ບໍ່ ເຄີຍໄປ. ກິນງານີ້ຖືວ່າແບບບຸນປະເພນີຂອງເຂົາເຈົ້າໄດ໋ເນາະ. ຄັນຄືທາງເຮົານີ້ ຄັນບຸນນີ້ ຫ້ວຍ ຜູ້ບ່າວຜູ້ສາວນີ້ໄປນຳກັນເລີຍ. ຊຸນ້ອງກໍເຄີຍຢູ່ຕິວ່າກິນງາແລ້ວຜູ້ບ່າວຜູ້ສາວໄປນຳກັນ ເຄີຍຢູ່ຕິ? ມີບໍ່? ແບບເຂົານັດຜູ້ບ່າວຜູ້ສາວແບບໄປກິນງານະ. ມີບໍ່? ບ້ານມີບໍ່ແບບນັ້ນບໍ່? ຜູ້ບ່າວຜູ້ສາວເຂົາມີບໍ່? ມີ ແຕ່ຂ້ອຍບໍ່ເຄີຍ. ໂອ້ ແຕ່ວ່ານ້ອງບໍ່ມີເນາະ. ເຮັດແນວໃດເຂົາຈັ່ງວ່າໄປກິນງາ ຄືວ່າກິນງາ ມັນເປັນແນວໃດ? ກິນເປີດປະຕູເລົ້າຕິ ແມ່ນບໍ່? ຄືບໍ່ ກິນງາເອົາງາເອົາບໍ່? ບໍ່ແມ່ນກິນເປີດປະຕູເລົ້າບໍ່ ກິນງານະ? ເປີດຫຼືປິດ? ປິດປະຕູເລົ້າເຂົ້າບໍ່? ເປີດ ເປີດເນາະ. ເປີດປະຕູເລົ້າ ເຂົ້າເບິດແລ້ວກໍເປີດ. ຈັກຊິວ່າໝາຍວ່າ ເປີດແລ້ວເອົາ ເປີດເອົາເຂົ້າຂຶ້ນ. ເອົາເຂົ້າຂຶ້ນເລົ້າເນາະ. ບຸນເອົາເຂົ້າຂຶ້ນເລົ້າ ພີ່ນ້ອງເຂົາຊິເວົ້າວ່າ ແມ່ນລະວ່າຫຼັງຈາກເຂົາຮູດໄຮ່ເນາະ ແລ້ວເອົາເຂົ້າມາກິນແລ້ວເນາະ. ຫຼັງຈາກທີ່ວ່າເຂົາເຈົ້າຮູດເຂົ້າໄຮ່ແລ້ວ ຫຼືວ່າອີ່ຫຍັງແລ້ວ ເຂົາເຈົ້າແບບແມ່ນເຮັດບຸນກິນງາເນາະ. ແມ່ນໆ. ມື້ນີ້ຊຸນ້ອງຢູ່ເຮືອນຄົນດຽວບໍ່? ພໍ່ແມ່ໄປໃສ? ພໍ່ແມ່ໄປໄຮ່. ໄປໄຮ່. ເຂົາເຈົ້າຖາງໄຮ່ບໍ່? ເຂົາເຈົ້າຖາງໄຮ່ບໍ່? ຕັດຕຸຕານບໍ່? ແມ່ນ. ອໍ ຖາງໄຮ່. ນ້ອງເຈົ້າບໍ່ນີ້ຢູ່ທາງຫຼັງນີ້? ຜູ້ໜຶ່ງນ້ອງ ສອງຄົນນ້ອງຂ້ອຍ ຜູ້ໜຶ່ງນ້ອງ. ອໍ ເຂົາເຈົ້າມາເບິ່ງເນາະ. ຊຸນ້ອງຂຶ້ນ ອັນ ຜູ້ບ່າວຂຶ້ນມາລົມນີ້ກະ ນ້ອງໆ ຊຸນ້ອງກະເຂົາມາເບິ່ງຄືກັນບໍ່ ຫຼືວ່າເຂົາບໍ່ໄດ້ ເຂົານອນ ເຂົາບໍ່ໄດ້ເບິ່ງຕິ ແບບຜູ້ບ່າວຂຶ້ນມາລົມນະ? ຈັ່ງໃດວະ? ເຂົາບໍ່ໄດ້ມານັ່ງເບິ່ງບໍ່? ບໍ່ໄດ້ມານັ່ງເຝົ້າເອື້ອຍບໍ່ຫັ້ນນະ? ບໍ່. ຄັນເຝົ້າເອື້ອຍບໍ່ມີຜົວຈັກເທື່ອແລ້ວກໍເຝົ້າເນາະ. ຢ້ານວ່າເຂົາມາຈອບເບິ່ງແບບນີ້ຄືກັນ. ກິນເຂົ້າແລ້ວບໍ່ ຊຸນ້ອງ? ກິນເຂົ້າເຊົ້າແລ້ວບໍ່? ຍັງ. ອ້າຍຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ. ຢາກກິນເຂົ້ານີ້ ອ້າຍກໍຍັງບໍ່ກິນເຂົ້າຄືກັນ. ເຂົ້າມີຢູ່ ແຕ່ບໍ່ມີອາຫານກິນ. ອໍ ມີຫຍັງແລ້ວກໍກິນອັນນັ້ນກໍໄດ້. ມີແຕ່ເຂົ້າ ມີເຂົ້າກໍກິນເຂົ້າ ແຕ່ບໍ່ມີອາຫານ. ເຮົາໄປຫາຂຸດໜູມາກິນກໍໄດ້ຕິ. ຂຸດໜູມີບໍ່? ຂຸດໜູ ເຮົາໄປຫາຂຸດ ຕັກຄົນໃນ ໄປຕັກຄົນໃນ. ໄປຫາຊ້ອນປູຊ້ອນປາໄດ້ບໍ່ແຖວນີ້? ມີຫ້ວຍເດີ. ມີຫ້ວຍແຕ່ບໍ່ມີປາ. ບໍ່ມີປາ. ມີແຕ່ຫ້ວຍບໍ່ມີປາ ພີ່ນ້ອງ. ຢູ່ເດິກແລ້ວເນາະ ແມ່ນບໍ່? ຖ້າຄົນເຈີຄົນທີ່ຖືກໃຈນະ ຄືແບບຖ້າມີຜູ້ບ່າວແບບທີ່ຖືກໃຈນີ້ ແນມໄປປະມານແມັດໜຶ່ງນີ້ກໍຮູ້ແລ້ວເນາະວ່າຄົນຫຼໍ່ຖືກໃຈແລ້ວຄົນນີ້. ຕ້ອງເບິ່ງຜ່ານປະຕູເນາະ ແມ່ນບໍ່? ສ່ອງຜ່ານປະຕູບໍ່? ຫຼືວ່າໃຜມາເຄາະປອກໆໆ ຈັ່ງຊີ້ນະ ກໍໄຂເບິດ. ພີ່ນ້ອງເອີຍ ໄດ້. ບໍ່ ຄືຈັ່ງມີຜູ້ບ່າວອາຍຸຫຼາຍຢາກມາລົມນຳນີ້ກໍໄດ້ຕິນີ້? ໄດ້. ຄືສ່ຳເບົານີ້ ສ່ຳບ່າວພອນນີ້ໄດ້ບໍ່ສ່ຳນີ້? ໄດ້ ສະເປັກເລີຍ. ເຮີ້ຍ ສະເປັກມາເລີຍ ສະເຕັກເລີຍ. ໂອ້ ໂອ້. ມື້ນີ້ຊຸນ້ອງຢູ່ເຮືອນຕິ ເບິດມື້ຕິມື້ນີ້? ເບິດມື້. ສຸອ້າຍກໍຊິຢູ່ເບິດມື້ແລ້ວມື້ນີ້. ຖ້າພໍ່ແມ່ນ້ອງຖາມວ່າ ມີໃຜມາເຮືອນມື້ນີ້ ບອກວ່າລູກເຂີຍມາເດີວ່າເດີ. ໂດຍ ໂດຍ. ບອກເຂົາວ່າລູກເຂີຍມີສີ່ຄົນ ແຕ່ຍັງຊິໃຫ້ພໍ່ແມ່ມາເລືອກເອົາເບິ່ງກ່ອນ. ຫ້າຄົນ. ສີ່ຫ້າ ຄົນບໍ່? ຫ້າຄົນບໍ່ໄດ້ ປະຕິເສດຄົນນະ. ສ່ວນເກີນເຂົາບໍ່ໄດ້ນັບນະ. ເອົາແຕ່ໂຕທັອບແລ້ວເນາະ. ເອົາໂຕທັອບໆ ໄດ້ບໍ່? ບໍ່ ນ້ອງສຸກ ຄືສົມມຸດວ່ານ້ອງວ່າໃຜມາຂຶ້ນມາລົມນີ້ກະໄຂປະຕູໃຫ້ຜູ້ເຖົ້າຜູ້ແກ່ກໍໄດ້ບໍ່ ຫຼືວ່າອາຍຸຫຼາຍກໍໄດ້ບໍ່? ໄດ້ເບິດນະ ບໍ່ມີບັນຫາ. ໂອ້ ໄດ້ໝົດເລີຍເນາະ. ໄດ້ເບິດ. ແຕ່ຖ້າຢາກມີບັນຫາຕ້ອງມາພີ້ເນາະ. ສະແດງວ່າອາຍຸນ້ອຍອາຍຸຫຼາຍນີ້ບໍ່ກ່ຽວ. ຮັບເບິດເນາະ. ລົມເບິດ. ແຕ່ຊິຖືກໃຈບໍ່ຖືກໃຈນີ້ວ່ານຳຫຼັງອີກເນາະ. ອໍ ລັກສະນະເພິ່ນວ່າລົມໄດ້ ລົມໄດ້ເບິດ. ແຕ່ວ່າເລື່ອງວ່າມັກຕິດໃຈນີ້ກໍແນວໜຶ່ງອີກ. ແມ່ນໆ. ຈັກຄົນລະຢູ່ເຮືອນນ້ອງ? ອ້າຍລືມແລ້ວ ຖາມແຕ່ຕອນນັ້ນ ໄດ້ບໍ່? ຫົກບໍ່? ຫົກຄົນຫຼືບໍ່ ເຈັດຄົນ? ຫົກຫຼືເຈັດ? ແຕ່ວ່າໄດ້ບໍ່ຈື່ວ່າຄົນໃນເຮືອນຈັກຄົນ. ຫຼາຍຄົນຢູ່ ເພິ່ນເອົາມັນນະ ເຈັດແປດຄົນກໍບໍ່? ນ້ອງລາວສີ່. ນ້ອງລາວສີ່. ອ້າຍຜູ້ໜຶ່ງ. ອ້າຍຜູ້ໜຶ່ງ ເອີ ສະແດງວ່າ ສີ່ ຫ້າ ຫົກ ແປດ ກັບພໍ່ແມ່ ເຈັດແປດ ແລ້ວກໍອາຍ່າເດ້ຜູ້ໜຶ່ງແມ່ນບໍ່? ບໍ່ມີ. ບໍ່ມີບໍ່? ແປດຄົນ. ເພິ່ນຈະຊ່ວຍ. ວ່າຢູ່ເຮືອນນ້ອງເດ້ຊະ ເຮືອນນ້ອງເດ້ຊະ ຈັກຄົນ? ຂ້ອຍ ນ້ອງຂ້ອຍສາມຄົນ. ເອີ ເຈົ້າເປັນເອື້ອຍກົກ. ແມ່ນ. ເຂົາຂາຍຫຍັງແດ່ບໍ່ ນ້ອງລັບ? ເຂົາຂາຍຫຍັງແດ່ຢູ່ຫັ້ນ? ຫຼາຍບໍ່ແນວຂາຍນະ? ພວກໄກ່ພັນພວກຫຍັງມີບໍ່? ຫຼືວ່າມີອາຫານຫຍັງ? ໄກ່ປາມີບໍ່? ມີແຕ່ໄກ່ງວງ. ມີຫຍັງລະ? ເອັນແອນຕິ. ສ່ວນອ້າຍວ່າຊິໄປກິນເຂົ້າສວຍເດ້ ນຳຊຸນ້ອງ ມື້ນີ້ພາໄປກິນຢູ່ແຄມຫ້ວຍແຄມຫຍັງກໍໄປ ຢູ່ປ່າຢູ່ຫຍັງກໍໄດ້. ກິນເຂົ້າປ່າ. ກິນເຂົ້າປ່າໄດ້ມື້ນີ້ນະ ແຕ່ວ່າບໍ່ໄດ້ກິນອາຫານ ໄດ້ກິນເຂົ້າຢູ່ປ່າ. ເອົາເຂົ້າໄປເລີຍກິນຢູ່ຫັ້ນ. ເອີ ເອົາເຂົ້າໄປແລ້ວກໍກິນ. ຊຸນ້ອງໜຶ້ງເຂົ້າເຜື່ອຊຸອ້າຍຢູ່ຕິ ໜຶ້ງເຂົ້າເຜື່ອຊຸອ້າຍຢູ່ຕິ ມີເຂົ້າຢູ່ຕິ ເຂົ້າກິນນະມີຢູ່ບໍ່? ມີ ມີ. ເອີ ໜຶ້ງໄວ້ຫຼາຍຢູ່ບໍ່ ເຊົ້ານີ້ ໜຶ້ງເຂົ້າ? ຫຼາຍ ຫຼາຍຢູ່ເນາະ. ຫຼາຍໆ ວ່າຊັ້ນ. ສະແດງວ່າ ເພິ່ນຢ້ານຂ້ອຍບໍ່ເຊື່ອໄດ້ ຫຼາຍໆ ເພິ່ນວ່າ ເອີ. ອ້າຍກໍຖືມາຢູ່ເຂົ້າຕິບບັກໃຫຍ່. ສ່ວນອ້າຍກໍຖືຢູ່ຕິບໜຶ່ງ 2 ເມັດ. ຢ້ານຊຸນ້ອງໜຶ້ງ ບໍ່ໜຶ້ງເຜື່ອນະ. ເຮົາຊິເຮັດຫຍັງກິນຈັ່ງນັ້ນນະ? ເນາະ ຜູ້ບ່າວ ເນາະ ບໍ່ນ້ອງ ບໍ່ນ້ອງສຸກ ຊິເຮັດຫຍັງກິນຈັ່ງນັ້ນ? ຊິເຮັດເມນູຫຍັງວະນ້ອງເນາະ? ຊິເຮັດເມນູຫຍັງ? ຊິເຮັດກິນ ຊິກິນຫຍັງ? ຊິເຮັດກິນຫຍັງ? ມັນມີອາຫານຫຍັງຊັ້ນໃນຮ້ານ? ເຂົາຂາຍມີຫຍັງ? ແຖວນີ້ມີ ມີແຕ່ປີ້ງໄກ່. ປີ້ງໄກ່ໂຕສຸກແລ້ວ. ແມ່ນ. ໂອ້ ຢາກກິນສີມືຊຸນ້ອງນະ ມາເຮັດເອງ ຕຳບັກຫຸ່ງບໍ່? ຕຳບັກຫຸ່ງ. ປີ້ງ ເປັນ ປີ້ງປາມາກິນກັບ. ປີ້ງປາໄດ້ເປັນຢູ່ບໍ່? ປີ້ງປາຫັ້ນນະ. ປານິນມີບໍ່? ປາດຸກມີບໍ່? ມີແຕ່ປາຄໍ. ປາຄໍມີບໍ່? ມີບໍ່ປາຄໍ? ປາຄໍ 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 ປາຄໍກັບປາດຸກ ໂຕໃດນ້ອງຊິກິນ? ນ້ອງມັກປາຫຍັງ? ຊິຖາມນ້ອງ ລະຫວ່າງປານິນ ປາດຸກ ແລ້ວກໍປາຄໍ ນ້ອງມັກປາຫຍັງ? ປານິນ. ເອົາ ນ້ອງບໍ່ຢ້ານມັນເຈັບບໍ່? ມັນມີໜາມເດ້ນ້ອງ. ມັນປາດມືເຮົາໃດ໋ ມັນປັກມື. ມັນແທງມືເຈົ້າໃດ໋. ມັນແທງມືເດ້ ປານິນ. ມັນແທງແຕ່ກໍແຊບ. ໂອ້ ອົດເອົາ ແຊບ. ລະຫວ່າງຊັ້ນ ລະຫວ່າງປາຄໍກັບປາຄໍ ນ້ອງມັກໂຕໃດ? ອັນນີ້ມັນມີສິດເລືອກດອກເຈົ້າຮະ ມີແຕ່ປາຄໍຕາແດງກັບປາຄໍບໍ່ຕາບໍ່ແດງ. ປາຄໍກັ້ງ ປາຄໍກັ້ງກັບປາຄໍໜ້າເດ້. ສະແດງວ່ານ້ອງເພິ່ນວ່າແຊບປານິນເນາະ. ສະແດງເຮົາ ຈັກໜ້ອຍເຮົາກໍກິນປານິນກັບຕຳບັກຫຸ່ງເນາະ ຄັນມີເນາະ. ບໍ່ມີເຫັນບໍ່ປານິນ? ແບບໄປຫາເບິ່ງແບບຫຼິ້ນບ້ານອື່ນ ແລ້ວໄປເບິ່ງຜູ້ບ່າວຫຍັງ ແຖວບ້ານອື່ນນະ ເຄີຍບໍ່ເນາະ? ບໍ່ເຄີຍ. ມີແຕ່ຜູ້ບ່າວມາບ້ານເນາະ. ມີແຕ່ຜູ້ບ່າວມາຫຼິ້ນນຳເນາະ. ນ້ອງສອງສາວກໍຍັງໂສດຄືເກົ່າເນາະ ບໍ່ກັນເນາະ? ຍັງໂສດຍັງຊິງເດ້ນີ້. ຍັງຫຼິ້ນເຟສຄືເກົ່າບໍ່ນ້ອງ? ແມ່ນ. ເອີ ຊື່ເຟສນ້ອງນັ້ນໄດ້ເກາະ? ນ້ອງສຸກ. ຮະ? ນ້ອງສຸກ ນ້ອງສຸກ. ຊື່ເຟສ ຊື່ເຟສນ້ອງສຸກ. ນ້ອງສຸກ. ນ້ອງສຸກເປັນພາສາລາວຫຼືພາສາອັງກິດ? ອັງກິດ. ອັງກິດ. ພາສາອັງກິດ. ໂອ້ ອັງກິດເດີພີ່ນ້ອງເອີຍ ອັງກິດ. ນ້ອງສຸກ. ວັດນ້ອງລຳເດ້ຊະ ຊື່ຫຍັງນະ ຊື່ເຟສນະ? ຊື່ນັ້ນນະ ນ້ອງລຳບໍ່? ນ້ອງລຳ. ຕົວລາວຕົວໄທນ້ອງ? ໄທ. ຕົວໄທ. ໂອ້ ມີແຕ່ເກັ່ງຄົນ ເກັ່ງພາສາຕ່າງຊາດເບິດເດ້ພວກນີ້. ພາສາໄທກັບພາສາອັງກິດ. ແມ່ນ ພາສາໄທກັບພາສາອັງກິດ. ແຕ່ກໍພໍພິມໄດ້ ແຕ່ວ່າຖ້າເປັນພາສາຫວຽດຍັງພິມຍາກ. ແມ່ນ. ເອີ ພີ່ນ້ອງເອີຍ ຖ້າວ່າ FC ທ່ານໃດ ຫຼືວ່າໜຸ່ມໂສດ ຖ້າມັກຖ້າຮັກກັນ ແມ່ນ ຄົ້ນຫາ ຖ້າສົນໃຈ ຢາກຕິດຕໍ່ເນາະ ສອງນ້ອງຈ້ະ ສອງສາວຈ້ະ ສອງສາວໂສດ ຄົ້ນຫາເນາະ ບ່າວນ້ອມເນາະ. ບ່າວນ້ອມນີ້ຄືງຽບຢູ່ ຖືກໃຈຜູ້ສາວບໍ່? ບໍ່ ເພິ່ນອັນນັ້ນນະ ຄວາມຮັກມາແຮງຫັ້ນນະ ກໍເລີຍ ຕື່ນຕັນໃຈ. ຕອນນັ້ນລາວກໍເອົາໄປຮ້ອງໄຫ້ຢູ່ພຸ້ນແຫຼະນີ້. ເຟສນ້ອງກໍຍັງຄືເກົ່າຢູ່ເນາະ ບ່າວໄທເນາະ. ແມ່ນ. ເຮົາຖາມເພື່ອວ່າຄົນທີ່ເຂົ້າມາຮັບຊົມໃໝ່ ພີ່ນ້ອງເອີຍ ແມ່ນ ບໍ່ໄດ້ຮູ້ໄດ້ຈັກນຳກັນ. ຢ້ານນ້ອງເພິ່ນປ່ຽນຊື່ເຟສຫັ້ນນະ ຄວາມໝາຍ ກໍຖາມໃຫ້ FC ຫັ້ນລະ ພີ່ນ້ອງເອີຍ ບໍ່ໄດ້ຖາມເພື່ອທີມງານດອກ ພີ່ນ້ອງເອີຍ. ທີມງານກໍມີຢູ່ ງາມນັ່ງທະເລີທະເລີຢູ່ ມີແຕ່ເພື່ອ ຍັງຊິເອົາຢູ່ຄືກັນ ທີມງານ ເພື່ອ FC ຫັ້ນນະ. ທີມງານມາໃໝ່ນີ້ບໍ່ມີ ເນາະ ທີມງານມາໃໝ່ຍັງບໍ່ທັນໄດ້ມີເຟສນ້ອງ. ແຕ່ວ່າທີມງານເກົ່ານີ້ ຮັກ ຄືວ່າສັນຍານຄືວ່າມີແນ່ນອນເດນີ້ເນາະ. ສັນຍານມີບໍ່ຢູ່ບ້ານນະ? ບໍ່ຍັງມີປານໃດ. ມີກໍບໍ່ແຮງ. ພໍແຕ່ແຊັດກັນໄດ້ເນາະ. ບັດອ້າຍແຊັດຫານ້ອງມື້ຄືນນີ້ໄດ້ ຄືວ່ານ້ອງຢູ່ໃສຊະ? ນອນ. ເອົາ ໄດ້ເນາະ. ໄດ້ ມັນເປັນບາງຊ່ວງ ຄືເຮົາມາຊີວິດກໍຍັງແຮງ. ກາງຄືນປະມານ 10 ໂມງ 11 ໂມງ ສັນຍານແຮງ. ແບບຜູ້ບ່າວຜູ້ສາວເຂົາຫຼັບເບິດແລ້ວເນາະ. ແມ່ນ ເອີ ແມ່ນໆ ຄົນຫຼິ້ນໜ້ອຍແລ້ວມັນສັນຍານແຮງ. ຄົນຫຼິ້ນບໍ່ຫຼາຍແລ້ວມັນແຮງ. ກາງເວັນນີ້ປະມານ 1 ໂມງ ສັນຍານແຮງ. ເອີ ກາງເວັນນີ້ບໍ່ແຮງ. ບໍ່ໄດ້ແຮງ. ນ້ອງຄືບໍ່ເອົາອູ່ຂຶ້ນໄປແວດອັນຢູ່ອັນກົກມະຂາມ ມັນສະບາຍ ມັນສູງ. ຢ້ານຕົກ. ຢ້ານຕົກ. ວຽກຫຼັກໆ ຊຸນ້ອງດຽວນີ້ ຊຸນ້ອງເຮັດຮົ້ວເຮັດສວນບໍ່ນ້ອງ? ແມ່ນ. ແບບຫາເງິນຫາຄຳໄດ້ຊະ ຫາແບບໃດນ້ອງ? ມີລາຍໄດ້ບໍ່ ຊຸນ້ອງເອງ? ໄປຮັບຈ້າງບໍ່? ໄປຮັບຈ້າງບໍ່? ມີ ແຕ່ດຽວນີ້ບໍ່ມີແລ້ວ. ບໍ່ມີ. ເອີ ງານຫຍັງແຕ່ກີ້ຫະ? ກົນມັນ. ກົນມັນ. ເອີ ສະແດງວ່າຕອນນີ້ວ່າງງານ. ສະແດງວ່າເຂົາເຈົ້າໄປຫາເຮັດງານແບບຊ່ວງເວລາກົນມັນ ເສຍຫຍ້າ ຖາງໄຮ່. ຖ້າວ່າຢູ່ລ້າໆ ນີ້ກໍຖືວ່າເປັນຄົນວ່າງງານບັດນີ້ເນາະ. ແມ່ນ ຕອນນີ້ ບໍ່ໄດ້ເຮັດຫຍັງ ບໍ່ມີວຽກແລ້ວຕອນນີ້ ໃນບ້ານກໍບໍ່ມີ ໃນຄອບຄົວກໍບໍ່ມີແມ່ນບໍ່? ມື້ໜຶ່ງເທົ່າໃດນ້ອງ? ຮັບຈ້າງມື້ໜຶ່ງເທົ່າໃດ? ແສນໜຶ່ງ. ມື້ໜຶ່ງລະແສນ ມື້ລະແສນເນາະ. ມື້ໜຶ່ງແສນໜຶ່ງ ມື້ໜຶ່ງ ມື້ລະ ວັນລະແສນ. ວັນລະແສນ ແສນກີບ ພີ່ນ້ອງເອີຍ. ແສນດອງ ວັນລະແສນດອງ ທຸກຄົນ. ກໍຖືວ່າອັນນີ້ຢູ່ເນາະ ພໍໄດ້ຊື້ອີຫຍັງ ເອີ້ນຊື້ເຂົ້າແປ້ງນ້ຳແດງເນາະ ແມ່ນ ຫຼືວ່າສະຕອກສະຕິກ. ກໍຍັງຢາກຖືກຢູ່ໄດ໋ ແສນໜຶ່ງ ແສນກີບໄດ໋. ແມ່ນໆ ຍັງຢາກຖືກເດ້ພີ່ນ້ອງເອີຍ. ສຳລັບຜູ້ສາວເນາະ ຊື້ພອນຊື້ແປ້ງເນາະ ກໍບໍ່ຢາກພໍໄດ໋ນະ. ຖາມນ້ອງໆ ເພາະວ່າບໍ່ໄດ້ມາເຫິງແລ້ວ ນ້ອງວ່າຍັງໂສດຄືເກົ່າເພິ່ນວ່າ. ເຟສບຸກເພິ່ນກໍແຈກໃຫ້ອີກໃນຄລິບນີ້ເນາະ. ແມ່ນ ເພິ່ນຍັງຕ້ອງການຄົນມາກອດຢູ່ເດ້ ອາກາດຍາມໜາວນີ້ພີ່ນ້ອງເອີຍ ຍັງໂສດເພິ່ນວ່າ. ອາຍຸກໍບໍ່ໄດ້ກ່ຽວອີກໄດ້ວ່າ ຄືແບບຂຶ້ນມາຫຼິ້ນມາທ່ຽວໃນເຮືອນເພິ່ນນີ້ກະ ບໍ່ຈຳກັດ ເຖົ້າ ຫຼືວ່າໜຸ່ມກະຂຶ້ນໄດ້ເບິດພີ່ນ້ອງເອີຍ. ແຕ່ວ່າຊິຖືກໃຈບໍ່ຖືກໃຈຈັ່ງວ່ານຳຫຼັງອີກ. ຂໍແຕ່ມີແຮງຍ່າງຂຶ້ນເຮືອນກໍພໍເນາະ ລົມໄດ້ເບິດເນາະນ້ອງເນາະ. ພີ່ນ້ອງເອີຍ ກໍຖືວ່າຄລິບນີ້ກໍປິດໄວ້ຊ່ຳນີ້ກ່ອນເນາະ ເອົາໃຫ້ເນາະ. ແມ່ນໆໆ ເພາະວ່າຢ້ຽມຢາມຖາມຂ່າວນ້ອງກໍຊິປະມານນີ້ ແລ້ວກໍຊິຫາກິດຈະກຳອື່ນເຮັດພີ່ນ້ອງເອີຍ ຫຼືວ່າຫາວຽກອື່ນເຮັດ ວ່ານ້ອງຊິເຮັດອີ່ຫຍັງຕໍ່ໄປ ຈັ່ງຖ້າເບິ່ງຖ້າຕິດຕາມໃນຄລິບຕໍ່ໄປ ຫຼືວ່າ EP ຕໍ່ໄປພີ່ນ້ອງເອີຍ. ແມ່ນ ສຳລັບຄລິບນີ້ປິດໄວ້ຊ່ຳນີ້ກ່ອນ ເນາະ. ບາຍບາຍແນ່ນ້ອງ.